ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຈັ່ງໃດກໍຂໍຝາກຄວາມຮັກ ແລະ ຄວາມຄິດຮອດໄປຫາພີ່ໆນ້ອງໆ FC ທີ່ທາງຝັ່ງໄທນຳເດີເນາະ. ຖ້າຫາກພໍ່ແມ່ພີ່ນ້ອງທ່ານໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທາງຊ່ອງນ້ອຍໆຂອງບ່າວລຸຍ ໄດ້ມີກຳລັງໃຈໃນການນຳສະເໜີເລື່ອງລາວດີໆຂອງເມືອງລາວເມືອງໄທ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢ່າງເປັນປົກກະຕິແລ້ວເນາະທຸກຄົນ. ສຳລັບເລື່ອງລາວດີໆໃນມື້ນີ້ເນາະ ບ່າວລຸຍມີເລື່ອງລາວດີໆຂອງປະເທດໄທຈະມານຳສະເໜີໃຫ້ບັນດາທ່ານໄດ້ຮັບຟັງເນາະ. ກໍຄືເລື່ອງລາວນີ້ເນາະ ເປັນຄົນລາວເຮົາເນາະ ເຊິ່ງວ່າເປັນຊາວລາວທຸກຄົນ ທີ່ວ່າມີສາມີເປັນຄົນໄທ ເຊິ່ງລູກຂອງເພິ່ນກະໄດ້ເຂົ້າໂຮງຮຽນເນາະ ຢູ່ໃນຂັ້ນອະນຸບານ 1 ແລ້ວກະ 3 ເນາະ. ແລ້ວກະບໍ່ຄິດບໍ່ຝັນວ່າປະເທດໄທຈະມີການແຈກເຂົ້າແຈກຂອງໃຫ້ເດັກນ້ອຍທຸກຄົນ ກໍຄືເພິ່ນໄດ້ແຈກເຂົ້າຂອງໃຫ້ລູກຂອງເພິ່ນ ເຊິ່ງວ່າເປັນນົມທຸກຄົນ ເຊິ່ງເປັນນົມອີ່ຫຍັງຂອງລັດຖະບານເນາະ ຈະນົມແບບນັ້ນເພິ່ນຈະບໍ່ຜະລິດຈຳໜ່າຍ ເຊິ່ງວ່າເປັນນົມຂອງລັດຖະບານທີ່ເພິ່ນແຈກໃຫ້ລູກຫຼານພໍ່ແມ່ປະຊາຊົນຄົນໄທເນາະ ທີ່ໃຫ້ໄດ້ຢູ່ໃຫ້ໄດ້ກິນ. ດຽວເຮົາຈະໄປເບິ່ງໄປຊົມໄປຮັບຟັງເນາະ ສິ່ງຂອງເຫຼົ່ານັ້ນແມ່ນໄດ້ມາຈາກແບບໃດເນາະ. ແລ້ວກະອີກສິ່ງໜຶ່ງທຸກຄົນ ກໍຄືເພິ່ນຈະມີການແຈກເຂົ້າແຈກຂອງໃຫ້ພໍ່ແມ່ປະຊາຊົນ ໂດຍສະເພາະແມ່ນຄົນທີ່ມີບັດປະກັນສັງຄົມເນາະ ແຈກປະມານ 300 ກວ່າບາດ ເຊິ່ງວ່າເຮົາຈະໄປໃຊ້ບັດເຮົາໄປຮູດ ຫຼືວ່າໄປເອົາຢູ່ໃນຮ້ານຄ້າ ເພື່ອແລກເອົາຂອງໃຊ້ຂອງສອຍມາຮັບໃຊ້ຢູ່ໃນສັງຄົມ. ບ່າວລຸຍກໍຍັງງົງວ່າ ອ້າວ ປະເທດໄທເພິ່ນຄືມີອີ່ຫຍັງແບບນີ້ທຸກຄົນເນາະ ເປັນຫຍັງຄືວ່າດີແທ້ເນາະ. ລັດຖະບານເພິ່ນຄືວ່າມີການແຈກເງິນແຈກນົມອີ່ຫຍັງໃຫ້ລູກໃຫ້ເຕົ້າ ແຈກຂອງໃຫ້ພໍ່ແມ່ປະຊາຊົນໄດ້ມີຢູ່ມີກິນ. ຢ່າງນ້ອຍກະເຖິງວ່າມັນບໍ່ເປັນຈຳນວນຫຼາຍ ຢ່າງນ້ອຍເຮົາກະໄດ້ຮັບສິ່ງຂອງບາງອັນທີ່ຈຳເປັນມາໃຊ້ໃນຄອບຄົວ. ບ່າວລຸຍວ່າມັນເປັນສິ່ງທີ່ດີແລ້ວເນາະ. ດຽວເຮົາຈະໄປຮັບຟັງຮັບຊົມເບິ່ງຊາວລາວອອກມາເວົ້າ ແລະ ອອກມາພູດກ່ຽວກັບເລື່ອງລາວນີ້ທີ່ເພິ່ນໄດ້ພົບເຈີຕົວຈິງຢູ່ໃນປະເທດໄທ. ເພິ່ນເອງກໍບໍ່ຄິດວ່າປະເທດໄທຈະມີແບບນີ້ທຸກຄົນ. ດຽວເຮົາຈະໄປຮັບຟັງເບິ່ງຄລິບວິດີໂອນີ້ເນາະ. ກ່ອນອື່ນບ່າວລຸຍກໍຕ້ອງຂໍຂອບໃຈ ແລະ ກໍຕ້ອງຂໍອະນຸຍາດເດີເລື່ອງລາວນີ້ເນາະ ຈາກສາວດາບ່າວປູທຸກຄົນ ທີ່ບ່າວລຸຍໄດ້ນຳເອົາເລື່ອງລາວດີໆເພິ່ນມານຳສະເໜີມາແຊແບ່ງປັນໃຫ້ພໍ່ແມ່ພີ່ນ້ອງມາໄດ້ຮັບຊົມຢູ່ໃນຄລິບວິດີໂອນີ້ເນາະ. ດຽວເຮົາໄປຮັບຊົມເບິ່ງພ້ອມໆກັນເລີຍ. ວັນນີ້ກໍຜູ້ໃດເຂົ້າມາເບິ່ງຄລິບດາວກໍຂໍຄົນລະໜຶ່ງໄລ ໜຶ່ງແຊ ໜຶ່ງກົດຕິດຕາມ ແລະ ຄອມເມັນເປັນກຳລັງໃຈໃຫ້ດາວດ້ວຍນະຄະທຸກຄົນ. ວັນນີ້ດາວໄປຮັບລູກທີ່ໂຮງຮຽນມາເນາະ ແລ້ວກໍໄດ້ນົມມາສອງຖົງ ກໍໄດ້ມາທຸກຄົນ. ດາວກະ ອັນນີ້ບໍ່ແປກເນາະທຸກຄົນ ໄປໂຮງຮຽນລູກດາວກໍໄດ້ກິນທຸກວັນເນາະ. ເດັກນ້ອຍຢູ່ໄທໄດ້ກິນທຸກວັນ ແລ້ວກໍເໝືອນແບບປິດເທີມກໍໃຫ້ມາກິນຢູ່ບ້ານ ເພາະວ່າລູກສອບວັນທີ 2 ແລະ ອີກ 2 ວັນກໍສອບເສັດນະຄະທຸກຄົນ. ລູກດາວກະຢູ່ອະນຸບານ ຄົນເລັກຢູ່ອະນຸບານ 1 ຄົນທີສອງຢູ່ອະນຸບານ 3 ນະຄະທຸກຄົນ. ແລ້ວກະເລື່ອງນີ້ບໍ່ແປກເນາະ ແຕ່ວ່າດາວກະຮູ້ສຶກວ່າ ມາຢູ່ ນະ ຈຸດນີ້ຄືເຫັນຫຼາຍຢ່າງທີ່ດາວ ອັນນີ້ດາວຮູ້ແລ້ວວ່າ ປິດເທີມກໍຕ້ອງໄດ້ກິນ ເໝືອນແບບໄມ່ມີຂາຍເນາະ ນົມໂຄຢູເອສທີ ທຸກຄົນ ໂຮງຮຽນສະໜັບສະໜູນໂດຍລັດຖະບານ. ລັດເພິ່ນກໍໃຈດີແທ້ເດີທຸກຄົນ ເປັນນົມໂຄ 100% ທຸກຄົນ ແບບຄຸນປະໂຫຍດນີ້ແບບດີລ້ຳດີເລີດເນາະ. ກະເພິ່ນບໍ່ມີຂາຍ ແຕ່ເພິ່ນມີແຈກທຸກຄົນ ແຈກໃຫ້ກັບນັກຮຽນຂອງເພິ່ນເນາະ ນັກຮຽນເໝືອນແບບເຂົ້າໂຮງຮຽນອະນຸບານ ຫຼືວ່າ ປໍນີ້ບໍ່ທຸກຄົນ ກິນຮອດປໍໃດທຸກຄົນ ດາວບໍ່ຮູ້ເດີວ່ານົມຮອດປໍໃດ. ແຕ່ວ່າທີ່ວ່າດາວຢາກມາເຮັດຄລິບທຸກຄົນ ມື້ນີ້ຄືດາວໄປຮ້ານຄ້າເນາະ ໄປຮ້ານຄ້າຮ້ານໜຶ່ງ ແຕ່ວ່າດາວໄປເຫັນເໝືອນແບບເຂົາລຽງຄິວ ດາວບໍ່ຮູ້ວ່າເຂົາໄປລຽງຄິວຫຍັງ ແຕ່ດາວໄປເຫັນແລ້ວແບບເໝືອນແບບມີສະແກນໜ້າ ແລ້ວດາວໄປຖາມພະນັກງານເນາະ ດາວວ່າຈະໄປຕໍ່ແຖວເນາະ ວ່າເພິ່ນເຮັດຫຍັງກັນ. ສຸດທ້າຍແລ້ວເພິ່ນບອກວ່າ ພີ່ມີບັດສະຫວັດດີການໄໝ? ອ້າວ ດາວກໍບອກ ງົງນະ ດາວກໍບອກວ່າ ໄມ່ມີ. ອໍ ອັນນີ້ແບບເໝືອນແບບເຂົາມາຮູດເອົາຂອງ ມາຮູດເອົາຂອງນີ້ຄືມາຮູດເອົາເໝືອນແບບເຂົາ ລັດຖະບານເພິ່ນນະໃຫ້ຄົນລະ 300 ບາດ ແຕ່ເປັນຂອງ ຄືໃຫ້ໄປຮູດເອົາຂອງຢູ່ຮ້ານຄ້າ ຮ້ານຄ້າທີ່ເໝືອນແບບໃຊ້ບັດສະຫວັດດີການໄດ້. ດາວໄປເຫັນແລ້ວ ແບບຕໍ່ຄິວກັນຫຼາຍແຮງທຸກຄົນ ຫຼາຍແຮງ. ແລ້ວດາວວ່າ ປະເທດໄທນີ້ມີທຸກຢ່າງເນາະ ມີທຸກຢ່າງຈິງໆ ທີ່ວ່າບາງທີເຮົາບໍ່ຮູ້. ແຕ່ວ່າດາວຮູ້ເລື່ອງເງິນຄົນແກ່ ເງິນຄົນຊະລາ ເງິນຄົນພິການນີ້ ດາວຮູ້ຢູ່ແລ້ວເນາະ ເງິນເດັກນ້ອຍນີ້ໄດ້ ແຕ່ວ່າດາວບໍ່ຮູ້ວ່າມີເໝືອນແບບໃຫ້ໄປຮູດຂອງອະ ໄປຮູດຊື້ຂອງໄດ້ຈັ່ງຊີ້ນະ ງົງ ງົງທຸກຄົນ. ດາວມາເຫັນແລ້ວດາວມາເໝືອນແບບມາວິເຄາະນິດໜຶ່ງທຸກຄົນວ່າ ໄດ້ຫົກເມັດ ເພິ່ນຊ່ວຍຫົກເມັດເລີຍເນາະທຸກຄົນ ຊ່ວຍປະຊາກອນຂອງເພິ່ນ ຫຼືຊ່ວຍປະຊາຊົນທີ່ວ່າເໝືອນແບບເປັນຄົນຈົນນີ້ແຫຼະທຸກຄົນ ຄົນຈົນ ຫຼືວ່າສະຫວັດດີການແຫ່ງລັດ ກໍໜ້າຈະເປັນບັດຄົນຈົນເນາະທຸກຄົນເນາະ. ດາວໄປເຫັນແລ້ວດາວກໍໄປຢືນເບິ່ງເຂົາເຈົ້າເນາະ ເຂົາເຈົ້າກໍແບບມີຄວາມສຸກເດ້ ມີຄວາມສຸກ ແລ້ວດາວວ່າຈະຖ່າຍຄລິບ ແຕ່ວ່າດາວບໍ່ໄດ້ເອົາໄມໄປ. ດາວວ່າຈະໄປຖ່າຍຄລິບເພິ່ນຫັ້ນແຫຼະ ໄປຖ່າຍຄລິບເຂົາເຈົ້າທີ່ວ່າເຂົາເຈົ້າໄປຮູດເອົາຂອງເນາະ ກໍໄປເປັນຂອງເຄື່ອງໃຊ້ ເປັນແຟັບສະບູ ແມ່ນຫຍັງເດ້ທຸກຄົນ ເພິ່ນໄປຮູດເນາະ ເພາະວ່າເໝືອນແບບດາວຖາມນ້ອງພະນັກງານ ເພິ່ນບອກວ່າໄດ້ຄົນລະ 300 ແຕ່ຕ້ອງໄປຮູດເອົາເປັນສິ່ງຂອງ ແຕ່ບໍ່ໄດ້ເງິນນະຄະທຸກຄົນ ຄືແບບຕ້ອງໄປຮູດເອົາຂອງ ຄືແບບຂອງໃຊ້ພາຍໃນຄອບຄົວ ບາງຄອບຄົວກໍແບບໄດ້ ມີສາມສີ່ຄົນກໍໄດ້ແບບ 1000 ກວ່າບາດເນາະ ເພິ່ນກໍໄປຊື້ເຄື່ອງທຸກຄົນ. ແບບນີ້ກໍມີນະທຸກຄົນ ແລ້ວກໍ ອຸ້ຍ ຕາຍ ທຸກຄົນ ແມ່ ຄືອັນນີ້ແຫຼະ ຄືແບບວ່າເຮົາເຫັນນີ້ເນາະ ເພາະວ່າປົກກະຕິດາວກໍບໍ່ເຄີຍເຫັນຢູ່ໃສມາກ່ອນເນາະ ເພາະວ່າດາວກໍເພິ່ງມາຢູ່ໄທເນາະ ດາວກໍໄດ້ປະມານປີທີສອງ ທີ່ໄດ້ນົມກັບບ້ານ ປີທີໜຶ່ງ ທີສອງນີ້ແຫຼະ ປີທີສອງອັນນີ້ທຸກຄົນ ໄດ້ນົມກັບບ້ານ ກໍຄືວ່ານົມນີ້ດີເດ້ທຸກຄົນ ນົມຂອງເພິ່ນນີ້ຄືເຮັດໃຫ້ເດັກນ້ອຍສູງນະ ແລ້ວກໍມີນົມໂຄ 100% ສ່ວນປະກອບວ່າຊັ້ນທຸກຄົນ ນົມໂຮງຮຽນເພື່ອຄຸນນະພາບເດັກໄທ ເພື່ອສົ່ງເສີມກະເສດຕະກອນໄທ. ແບບເພິ່ນຕ້ອງໄປຊື້ກັບກະເສດຕະກອນທີ່ວ່າເພິ່ນລ້ຽງໂຄຂຸນ ໂຄນົມ ໂຄຫຍັງນີ້ລະທຸກຄົນ ເພິ່ນກໍແບບເໝືອນຊຸກຍູ້ເສດຖະກິດເພິ່ນ. ດາວເຫັນແລ້ວດາວວ່າ ໂອ້ ຄັກສຸດທຸກຄົນ ຄັກສຸດ ມາຢູ່ເມືອງໄທໄດ້ຮຽນຮູ້ຫຼາຍຢ່າງ ໄດ້ຮຽນຮູ້ຫຼາຍຢ່າງແທ້ໆທຸກຄົນ. ດາວກໍຄືວ່າ ມາຢູ່ ນະ ຈຸດນີ້ກໍໄດ້ເຫັນແບບຄວາມແຕກຕ່າງ ຄວາມແບບຊ່ວຍເຫຼືອຊຸກຍູ້ດ້ານນັ້ນດ້ານນີ້ໃຫ້ກັບປະຊາຊົນທີ່ເໝືອນບາງຄັ້ງເນາະ ແບບປະຊາຊົນບໍ່ມີເງິນກໍສາມາດຈະມີຂອງໃຊ້ໄດ້ ຂອງໃຊ້ໃຫ້ໃນບ້ານ. ທຸກຄົນ ອັນນີ້ເລື່ອງນີ້ມັນມີເຫດຜົນນະ ທຳໄມດາວເຖິງອອກມາພູດ ກະບາງຄົນນະ ຖ້າຈົນຈິງເນາະ ຈົນບາງຄົນໃນແບບເງິນ 100 ດຽວກະມີຄ່າສຳລັບຊີວິດເຂົາເຈົ້າ 100 ໜຶ່ງ ເປັນຫຍັງດາວຕ້ອງອອກມາເວົ້າເລື່ອງນີ້ທຸກຄົນ ເພາະວ່າດາວມາເວົ້າຍ້ອນຫຍັງ ເພາະວ່າບາງຄອບຄົວທຸກຄົນ ເງິນຫຼັກຮ້ອຍ ເງິນຫຼັກຮ້ອຍນີ້ມີຄ່າສຳລັບຄອບຄົວເຂົາເຈົ້າເນາະ ແລ້ວມີຄົນມາຊ່ວຍເຫຼືອເວລາແບບເໝືອນແບບເພິ່ນແບບບໍ່ມີເງິນມີຄຳ ຫຼືວ່າທຸກຍາກບໍ່ມີລາຍໄດ້ ຫາເຊົ້າກິນຄ່ຳ ມາຊ່ວຍແບບຜູ້ລະ 300 ນີ້ກໍຖືວ່າດີນະຄະ ດີມາກໆ ເພາະວ່າຢ່າງໜ້ອຍເນາະ ເຮົາບໍ່ມີເງິນ ເຮົາກໍຍັງສາມາດແບບມີຄົນມາຊ່ວຍເຮົາໄປຊື້ຂອງຢູ່ຂອງໃຊ້ຂອງກິນ ເໝືອນແບບເໝືອນເປັນແຟັບສະບູ ເປັນມາມ່າອະໄລມາໄວ້ໄດ້ທຸກຄົນ. ດາວໄປເຫັນມື້ນີ້ຄືຫຼາຍຄົນເພິ່ນກໍຊື້ແບບເປັນມາມ່າ ເປັນນົມ ເປັນແບບຜົງຊັກຟອກແມ່ນທຸກຄົນ ແຕ່ລະຄົນຊື້ໄປເນາະ ຊື້ໄປເໝືອນແບບເພິ່ນໄປຮູດເອົານະ ດາວເຫັນລະເພິ່ນເອົາແຕ່ຂອງທີ່ຈຳເປັນໃຊ້ກັບຄອບຄົວ ຂອງທີ່ຈຳເປັນທີ່ວ່າຄອບຄົວເພິ່ນໄດ້ໃຊ້ໃນຊີວິດປະຈຳວັນ ເຫັນລະແບບຕື່ນຕັນໃຈທຸກຄົນ ເຫັນລະຕື່ນຕັນໃຈ ບາງຄົນກໍຍິ້ມແຍ້ມແຈ່ມໃສນະ ລູກ ດາວເຫັນຄົນໜຶ່ງນະທຸກຄົນ ອຸ້ມລູກໄປ ລູກເພິ່ນແບບໄດ້ກິນຂະໜົມ ໄດ້ກິນຂະໜົມ ແບບເພິ່ນຈະຊື້ແບບຂະໜົມກັບນົມໃຫ້ລູກ ຂະໜົມກັບນົມໃຫ້ລູກ ອັນນີ້ບໍ່ກ່ຽວກັບວ່ານົມໂຮງຮຽນເພິ່ນແຈກຢູ່ແລ້ວເນາະທຸກຄົນ ເພິ່ນແຈກຢູ່ແລ້ວ ແຕ່ວ່າເຮົາກະໃນນາມທີ່ເຮົາເປັນແມ່ ເຮົາກະຢາກໃຫ້ລູກເຮົາກິນນົມ ເໝືອນແບບ ຄືລູກດາວນີ້ທັງສອງຄົນກະກິນນົມຄືກັນນະ ທຸກຄົນຈະກິນນົມຄືກັນ ແຕ່ວ່າຈະເປັນນົມຍີ່ຫໍ້ອື່ນທີ່ລູກເຮົາຈະກິນປະຈຳນະ ແຕ່ນີ້ເຮົາກະຖືວ່າເປັນນົມເສີມທີ່ວ່າເໝືອນແບບໄດ້ມາຟຣີຈາກລັດຖະບານທີ່ວ່າເພິ່ນຊ່ວຍ ຫຼືວ່າມັນເປັນຈາກເງິນພາສີປະຊາຊົນຂອງໄທນີ້ນະທຸກຄົນນະ ເປັນເງິນຈາກພາສີຂອງຄົນໄທແມ່ນນີ້ແຫຼະ ທີ່ວ່າເພິ່ນມາຊ່ວຍ ກໍຄືວ່າດີ ອັນນີ້ຄືດາວຄືວ່າຍ້ອງຍໍ ແລ້ວດາວຄິດວ່າດີຫຼາຍທຸກຄົນ ດີຫຼາຍທີ່ສຸດ ແລ້ວດາວກໍບໍ່ເຄີຍເຫັນແບບວ່າ ມີຫຍັງຈະມາດີເທົ່າປະເທດໄທ ອັນນີ້ເວົ້າແທ້ເດີທຸກຄົນ. ອັນນີ້ຖາມວ່າອວຍບໍ່? ຄຳວ່າອວຍນີ້ຄືແມ່ນຫຍັງ? ເອົາຄວາມບໍ່ມີ ຫຼືວ່າຄວາມຈິງມາເວົ້າບໍ່? ອັນນີ້ດາວເວົ້າໃນຫຼັກຄວາມເປັນຈິງ ແລະ ດາວຄິດວ່າສິ່ງທີ່ດາວມາເວົ້ານີ້ຄືດາວຄວາມຈິງມາເວົ້າ ແລະ ດາວກະເໝືອນແບບໄມ່ໄດ້ປຽບໃສ່ປະເທດໃດເດີທຸກຄົນ. ດາວແຄ່ຄິດວ່າ ມີ ເອົາ ເປັນຈັ່ງໃດເນາະພີ່ນ້ອງ ຈາກທີ່ໄດ້ເບິ່ງໄດ້ຊົມເລື່ອງລາວດີໆຂອງປະເທດໄທ ບ່າວລຸຍກໍຍັງອຶ້ງເລີຍເນາະວ່າ ປະເທດໄທມີແບບນີ້ເດ້ທຸກຄົນ ແລ້ວກໍບໍ່ຄິດວ່າຈະມີແບບນີ້ເນາະ ບໍ່ເຄີຍເຫັນຢູ່ໃສມາກ່ອນ. ແຕ່ວ່າວັນນີ້ເຮົາໄດ້ເຫັນຕົວຈິງທີ່ສາວລາວເພິ່ນໄດ້ຖ່າຍ ແລ້ວກໍມາເວົ້າໃຫ້ເຮົາໄດ້ຮັບຟັງຢູ່ໃນຄລິບວິດີໂອນີ້. ບ່າວລຸຍໄດ້ຮັບຟັງໄປແລ້ວ ໂອ້ ກະປະເທດໄທເພິ່ນຄືວ່າດີແທ້ເນາະ ລັດຖະບານເພິ່ນໄດ້ໃຫ້ສິ່ງຂອງຫຼາຍໆຢ່າງແກ່ເດັກນ້ອຍ ແກ່ລູກຫຼານ ຫຼືວ່າແກ່ພໍ່ແມ່ປະຊາຊົນ ໂດຍສະເພາະແມ່ນຄົນທີ່ມີບັດສະຫວັດດີການເນາະ ກະເພິ່ນຈະແຈກ 300 ບໍ່ຮູ້ວ່າເປັນປີບໍ ຫຼືວ່າເປັນເດືອນ ຫຼືວ່າແຈກສະເພາະວັນສຳຄັນອີ່ຫຍັງຕ່າງໆເນາະ ທີ່ວ່າເພິ່ນແຈກ 300 ຄົນທີ່ມີບັດປະກັນສັງຄົມ ໂດຍທີ່ເອົາບັດນັ້ນໄປຮູດເອົາຢູ່ໃນຮ້ານຄ້າ ຫຼືວ່າຊຸບເປີມາເກັດອີ່ຫຍັງຕ່າງໆ ທຸກຄົນ ເພື່ອແລກເອົາສິ່ງຂອງຕາມລາຄາໃນ 300 ເນາະ. ແລ້ວກໍບ່າວລຸຍກໍເຊື່ອວ່າພໍ່ແມ່ປະຊາຊົນທີ່ໄດ້ຮັບສິ່ງຂອງນັ້ນກໍໜ້າຈະມີຄວາມສຸກບໍ່ຫຼາຍກໍໜ້ອຍເນາະ. ແລະ ອີກສິ່ງໜຶ່ງກໍຄືເດັກນ້ອຍຢູ່ໃນປະເທດໄທທຸກຄົນ ໂດຍສະເພາະແມ່ນຢູ່ໃນຂັ້ນອະນຸບານ ຫາຂັ້ນປະຖົມນີ້ເນາະ ເພິ່ນກໍຈະມີການແຈກນົມ ວ່າເປັນນົມໂຄ UHT ອີ່ຫຍັງນີ້ແຫຼະ ດັ່ງທີ່ສາວລາວເພິ່ນໄດ້ເວົ້າໃຫ້ເຮົາໄດ້ຮັບຟັງໄປຫວ່າງກີ້ນີ້ເນາະ ທີ່ເພິ່ນໄດ້ມີການແຈກໃຫ້ເດັກນ້ອຍທຸກຄົນ ໂດຍສະເພາະແມ່ນເດັກນ້ອຍຢູ່ໃນອະນຸບານ ໂດຍໃຫ້ຜູ້ປົກຄອງ ແລະ ພໍ່ແມ່ຮັບເອົາມາໃຫ້ຢູ່ເຮືອນ ເພື່ອໃຫ້ເດັກນ້ອຍຫັ້ນຮັບປະທານທຸກຄົນ. ບໍ່ຮູ້ວ່າເພິ່ນແຈກໃນວັນສຳຄັນອີ່ຫຍັງບໍ່ ຫຼືວ່າແຈກເປັນເດືອນ ເປັນງວດ ເປັນປີໄປທຸກຄົນ. ອັນນີ້ບ່າວລຸຍກະຍັງບໍ່ຮູ້ແນ່ຊັດເຈນ ແຕ່ວ່າສິ່ງທີ່ສຳຄັນ ສາວລາວເພິ່ນໄດ້ຮັບສິ່ງຂອງເຫຼົ່ານັ້ນຈາກໂຮງຮຽນເນາະ ກໍຄືລັດຖະບານເພິ່ນໄດ້ມາແຈກ ແລ້ວກໍເອົາສິ່ງຂອງ ເຊິ່ງວ່າເປັນນົມ ເອົາມານຳໃຫ້ລູກຂອງເພິ່ນໄດ້ກິນ. ມັນກໍເປັນເລື່ອງດີອັນໜຶ່ງເນາະ ຢ່າງໜ້ອຍເຮົາກໍໄດ້ສິ່ງຂອງ ແລະ ເປັນນົມມາໃຫ້ລູກເຮົາໄດ້ກິນເພີ່ມ ເພື່ອຈະປະຢັດລາຍຈ່າຍໃຫ້ເຮົາບໍ່ຫຼາຍກໍໜ້ອຍທຸກຄົນ. ແລ້ວກໍພໍ່ແມ່ພີ່ນ້ອງມີຄວາມຄິດເຫັນອັນໃດຕໍ່ກັບເລື່ອງລາວດັ່ງກ່າວນີ້ ຫຼືວ່າມີຂໍ້ມູນອັນໃດເພີ່ມເຕີມ ນອກຈາກສາວລາວເພິ່ນເວົ້າມາຢູ່ໃນຄລິບ ກໍສາມາດຄອມເມັນມາໃຫ້ຂໍ້ມູນເພີ່ມເຕີມບ່າວລຸຍໄດ້ຢູ່ໃນໃຕ້ຄລິບວິດີໂອນີ້ໄດ້ເດີເນາະ. ທັງໝົດນີ້ກໍເປັນເລື່ອງລາວດີໆທີ່ບ່າວລຸຍນຳມາຝາກມາຕ້ອນພໍ່ແມ່ພີ່ນ້ອງຢູ່ໃນຄລິບວິດີໂອນີ້ເນາະ. ສຸດທ້າຍນີ້ ສຳລັບມື້ນີ້ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.